ຫຼັງຈາກມາເຮືອນອັນເຈ້ຂາວແລ້ວ ເພິ່ນກະ ສາວພອນກະຊິຊວນແມ່ປ້າໄປຫຼິ້ນເຮືອນພໍ່ຫວັນເພິ່ນວ່າ. ເດ້ ລົດເພິ່ນກະພີ່ນ້ອງເດ້ ສາວພອນກະ ເຈ້ຂາວກະຊິໄປນຳກັນເດ້ ເພິ່ນວ່າ ເພິ່ນກະຊິໄປຫຼິ້ນນຳກັນພີ່ນ້ອງ. ໂອ້ຍ ແມ່ປ້າກະມີບຸນວາສະໜາຊິໄດ້ຂີ່ລົດງາມພີ່ນ້ອງ. ອີແມ່ປ້າບໍ່ເຄີຍໄດ້ຂຶ້ນ ໄປໆ ແມ່ປ້າກະມີບຸນວາສະໜາເດີເຈ້ຂາວເດີ ໄດ້ຂີ່ລົດງາມນຳໝູ່. ໄປໆໆ ຂຶ້ນນີ້ອາເຮົາ ມານັ່ງນຳກັນພີ້. ພາພີ່ນ້ອງຂຶ້ນລົດແລ້ວພີ່ນ້ອງ ພາເບິ່ງ. ມື້ນີ້ວັນສິນນະທຸກຄົນ ວັນສິນ ວັນສິນ ໃຈນີ້ ບໍ່ແມ່ນວັນສິນ ກໍບໍ່ໄດ້ເຝົ້າແລ້ວເນາະ. ເດີພີ່ນ້ອງ ຮອດບ້ານເພິ່ນເດີພີ່ນ້ອງ ບ້ານພໍ່ຫວັນ. ນີ້ກະມາຮອດແລ້ວເດີພີ່ນ້ອງ ມາຮອດເຮືອນພໍ່ຫວັນ ສາວພອນພີ່ນ້ອງ ແມ່ປ້າກະມາເດ້ພີ່ນ້ອງ. ບັກມ່ວງກະຊອນສະອອນ ທຸກຄົນ ບັກມ່ວງກະຊອນ. ປາດ ດົກຄັກ ສົມເຈ້ຂາວວ່າກິນບັກມ່ວງເດ້ເນາະ. ເດ້ພີ່ນ້ອງ ແມ່ນ ແມ່ນ ແມ່ນເດ້ກະ ຕົກເດ້ ເພິ່ນກະມາເຮືອນສອງ ເຮືອນພໍ່ຫວັນເພິ່ນເດີພີ່ນ້ອງ ເຮືອນພໍ່ຫວັນສາວພອນ. ປາດ ບັກມ່ວງເພິ່ນນະ ພາກັນມາເລາະມື້ນີ້ເດີພີ່ນ້ອງ. ໃຜຂັບ ໃຜເປັນຄົນຂັບ ເດ້ ນີ້ບໍ ນັ່ງໆ ແມ່ນ ມື້ນີ້ໂພເພີເດີ ມື້ນີ້ເດີ ສາວພອນກະໂສດ ປ້າກະໂສດ ນ້ອງສາວກະໂສດ ແຕ່ບໍ່ສົດເດີມື້ນີ້ເດີ ເພາະວ່າໂພເພີມື້ດຽວເດ້. ໂສດ ເພາະວ່າໂສດ ໂສດ ໂສດ ແມ່ນ. ມື້ນີ້ກໍມາຮອດເຮືອນເພິ່ນນີ້ລະພີ່ນ້ອງ ເຮືອນພໍ່ ແມ່ນ ພໍ່ຫວັນສາວພອນພີ່ນ້ອງ ແມ່ປ້າກໍມານຳກັນນີ້ເດ້ ກໍຄືແມ່ ແມ່ນບໍ່? ແມ່ນ້ອຍ ແມ່ນ້ອຍເພິ່ນບໍ່ນີ້ນະ? ແມ່ນ ແມ່ນເດ້ ເພິ່ນສະບາຍ ພີ່ນ້ອງ ຝາກຊ່ອງແດ່ເດີ ພີ່ນ້ອງ. ເຈ້ຂາວເພິ່ນກໍມານຳກັນພີ່ນ້ອງ ເພິ່ນກໍ ໃຫຍ່ເລີຍເນາະ. ແມ່ນ ມື້ນີ້ມາສອງເຮືອນເລີຍເດີພີ່ນ້ອງ ປະມານນີ້ 2 ທິດມາສຸກແລ້ວ. ເຈົ້າຫຼາຍບໍ່? ເພິ່ນຊິພາກັນເມືອ ຈັກຊິຮອດຈັກໂມງແລ້ວມື້ນີ້ພີ່ນ້ອງ ໄປໃສກໍພາກັນເລາະ. ຜັກບົ່ວມີແຫຼະ. ເອົາໂຕສ່ຳກັນເລີຍ ສູງສ່ຳກັນ ໜຶ່ງ ສອງ ສາມ. FC ເພິ່ນກໍມາຫຼາຍເດ້ ສະພອດໄປທາງໃດກໍມີແຕ່ຄົນຂໍຖ່າຍຮູບນຳເນາະພີ່ນ້ອງ. ເດ້ ປ້າກໍມາກະຊິ ໄປທາງໃດກໍມີແຕ່ນ້ຳໃຈພີ່ນ້ອງນະ. ເດ້ ເດ້ພີ່ນ້ອງ ຕົວຈິງກໍບໍ່ໄດ້ອັນນັ້ນເດ້ ບໍ່ໄດ້ອັນນັ້ນເນາະ. ເດ້ພີ່ນ້ອງ ຫຼາຍໆຄົນກໍຊິບໍ່ໄດ້ນຳກັນ ກໍເຫັນກັນ ກັບເຈ້ຂາວ ເພິ່ນກໍເຫັນພໍ່ຫວັນສາວພອນເດີ ເຮືອນຫຼັງທີສອງເດີມື້ນີ້ພີ່ນ້ອງ. ປ້າກໍກັບສາວພອນກໍໄປເຮືອນເຈ້ຂາວມາແລ້ວ. ແມ່ນ ໄປທາງໃດກໍ FC ຫຼາຍພີ່ນ້ອງ ສາວພອນລາວເປັນຄົນດັງພີ່ນ້ອງ ເປັນຄົນດັງ ແມ່ນ ຢູທູບເບີທັງຫຼາຍກໍມາຖ່າຍຮູບນຳກັນພີ່ນ້ອງ ແມ່ປ້າກໍດີໃຈເດ້ພີ່ນ້ອງ ໄດ້ມານຳເພິ່ນມື້ນີ້ກໍ ເສຍດາຍບໍ່ໄດ້ເຫັນລູກລາວ ແມ່ນ ລູກລາວ ເດ້ພີ່ນ້ອງ ເພິ່ນມາເຮືອນພໍ່ຫວັນ ເພິ່ນກໍຊິພາກິນສົ້ມໝາກມ່ວງພີ່ນ້ອງ ກະເພາະວ່າກິນເຂົ້າອີ່ມແລ້ວເດ້. ຕົວຈິງລາວກໍຕົວນ້ອຍໆ ຂ້ອຍເຫັນໃນກ້ອງ ເຂົາເຈົ້າຜູ້ໃຫຍ່ຜູ້ສູງ ແມ່ນບໍ່? ລາວຄື ບໍ່ ປ້າຄືຜູ້ໃຫຍ່ຜູ້ສູງແທ້ວ່າ ແບບວ່າໃນກ້ອງຄືໃຫຍ່ເນາະ ແບບວ່າມັນກະນະ ເຮົາກໍບໍ່ໄດ້ໃຫຍ່ປານໃດ ລື່ນກໍບໍ່ລື່ນກັນກັບສາວພອນນັ້ນແຫຼະ. ມາເຮືອນພໍ່ຫວັນສາວພອນເດີພີ່ນ້ອງ ເພິ່ນພາກິນກັນ ກິນໝາກມ່ວງພີ່ນ້ອງເດ້ ກັບເຈ້ຂາວເພິ່ນກໍມານຳກັນເດ້ ພໍ່ຫວັນສາວພອນ ສາວອີກັນ ມາ ປ້າ ມາກິນ ມາກິນສົ້ມໝາກມ່ວງນຳກັນພີ່ນ້ອງ ຕອນທ່ຽງພີ່ນ້ອງ. ໂອ້ຍ ແນມເຫັນແລ້ວກໍນ້ຳລາຍໄຫຼ ເບິ່ງພໍ່ຫວັນກິນພຸ້ນ. ຄົນງານໃຜກິນຈະມາໂພດໂພ ຈ້າ ເປັນຫຍັງ ໂພດໃຫຍ່ພີ່ນ້ອງ ໂດຍ ໂດຍ ບໍ່ເປັນຫຍັງປ້າ ຫາກັນເມືອຈາກເຮືອນອັນພໍ່ຫວັນຂອງສາວພອນເດີພີ່ນ້ອງ. ເພິ່ນກໍຮັບຕ້ອນ ກໍຄືປ້າຖ່າຍໃຫ້ເບິ່ງແຫຼະ ມື້ນີ້ກໍຊິພາກັນເມືອຫາເຮືອນເຈ້ຂາວອີກແລ້ວ ບາດນີ້ພຸ້ນນະ ເພິ່ນກໍພຸ້ນເດ້ ເບິ່ງແດ່ ໝາກມ່ວງເພິ່ນກໍຈະແມ່ນດົກພີ່ນ້ອງ ປາດໂທ້ ດົກຄັກດົກແນ່ ນີ້ແມ່ປ້າກໍຊິຂີ່ລົດນີ້ແຫຼະພີ່ນ້ອງ ເດ້ ເມືອປະແລ້ວເດີ ຢູ່ດີມີແຮງ. ເອົາມີແຮງ ເບິ່ງພີ່ນ້ອງ ຊິພາກັນຍ່າງໄປ ແລ້ວກໍຊິພາກັນອອກໄປຄິດ ເມືອປະກ່ອນເດີ. ອັນເຮັດຄລິບ ແລ້ວກໍລັກກິນໝາກມ່ວງ ແລ້ວກໍຕຳວ່າຊິ ນີ້ພີ່ນ້ອງ ຫ້າມເດັດ ຂຽນໄວ້ ເປັນຕາຊັງ ງາມອີ່ຫຼີ ໝາກມ່ວງລາວ ກໍສະເຫວີຍໄດ້ພອນເລີຍ ຄົນລະພັນໄດ໋ ເພາະວ່າເຮັດໃສ່ລາວຕໍ່ໄປ ລາວເຮັດເປັນເສີຍເດ້ ເປັນໄດ໋ລາວນະ ໂອເຄ. ເມືອແລ້ວເດີພີ່ນ້ອງ ພາກັນເມືອນຳທາງພີ່ນ້ອງ ເດ້ ສະເພີເດີທາງໜ້າເດີ ນີ້ກະ